ໂອ້ ເພິ່ນເປັນຄົນແຖວໃດ ຝັ່ງໃດນ້ອງລະ? ຝັ່ງໄທ. ຝັ່ງໄທບໍ? ແມ່ນ. ອາຍຸເພິ່ນຫຼາຍປານໃດ ຮູ້ບໍ່? 60 ປາຍປີ. ຄົນທີ່ຖືກໃຈນະເປັນແນວໃດນ້ອງລະ? ຄືວ່າຖືກໃຈຄັກແທ້? ເພິ່ນກະດີ ເບິ່ງນ້ອງໄດ້ອີ່ຫຍັງຫັ້ນນະ ສາມາດເບິ່ງແຍງນ້ອງໄດ້ກັບປ້າ ແບບນິໄສເພິ່ນກະດີ. ແບບເວລາເປັນຫຍັງມາເພິ່ນກະຊ່ອຍເຫຼືອຫັ້ນນະ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ທີ່ເປັນ FC ຢູ່ຝັ່ງລາວ ຝັ່ງໄທ ຫຼື ຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດ ເຊັ່ນເກົ່າເຊັ່ນເຄີຍທຸກຄົນ. ມື້ນີ້ທຸກຄົນເນາະ ກໍມີ FC ຫຼາຍໆຄົນເນາະ ທີ່ເປັນໜຸ່ມໄທ ຫຼື ໜຸ່ມລາວ ຫຼາຍຄົນໄດ້ທັກທາຍເຂົ້າມາທາງຫາບ່າວສີລັດເນາະ ຢາກຮູ້ເລື່ອງລາວກ່ຽວກັບສາວໂສດຄົນນີ້ທຸກຄົນເນາະ ກໍຄືທາງນ້ອງໄຂ່ມຸກນັ້ນເອງທຸກຄົນ. ກໍຢາກຮູ້ວ່າປັດຈຸບັນນີ້ເນາະ ນ້ອງເພິ່ນນີ້ມີແຟນແລ້ວບໍ່ ຫຼືວ່າຍັງໂສດບໍ່ເນາະ ຖາມເຂົ້າມາຫຼາຍທຸກຄົນເລີຍ. ບ່າວສີລັດເລີຍຊິໄດ້ມາອັບເດດໃຫ້ມື້ນີ້ທຸກຄົນເນາະ. ກໍຊິໄດ້ຮູ້ນຳກັນມື້ນີ້ແຫຼະວ່ານ້ອງເພິ່ນມີແຟນ ຫຼືວ່າຍັງໂສດທຸກຄົນ. ສຳລັບຜູ້ໃດຕິດຕາມຄລິບນີ້ກໍຮັບຊົມຄລິບນີ້ໄປນຳກັນເນາະທຸກຄົນເນາະ. ຖ້າເກີດວ່ານ້ອງເພິ່ນຍັງໂສດກໍທັກທາຍເຂົ້າມາໄດ້ ຫຼືວ່າຖ້ານ້ອງເພິ່ນມີແຟນຢາກຕິດໃຈກໍສະແດງຄວາມເສຍໃຈນຳໜຸ່ມໂສດທີ່ຢາກລົມນ້ອງເນາະ. ໄປ ສຳລັບມື້ນີ້ຈະເປັນແນວໃດທຸກຄົນເນາະ ກໍເຂົ້າໄປໂອ້ລົມກັບນ້ອງໄຂ່ມຸກກັນເລີຍທຸກຄົນ. ໂອເຄທຸກຄົນເນາະ ໂດຍ ສະບາຍດີ. ສະບາຍດີ. ສະບາຍດີທຸກຄົນ. ມື້ນີ້ກະພາມາຫາສາວໂສດຄືເກົ່າທຸກຄົນມື້ນີ້ເນາະ. ຄືທາງນ້ອງໄຂ່ມຸກເນາະ. ມື້ນີ້ກໍຊິມາອັບເດດໃຫ້ໜຸ່ມໆທຸກຄົນເນາະ ກໍຊິໄດ້ຮັບຮູ້ວ່າປັດຈຸບັນນີ້ນ້ອງເພິ່ນມີແຟນ ຫຼືວ່າຍັງໂສດເນາະທຸກຄົນເນາະ. ໂດຍ ເປັນຈັ່ງໃດນ້ອງຫຼ້າ ເປີດໃຈໄປມານີ້ກະເປັນອາທິດແລ້ວເນາະ? ໂດຍ. ມີແຟນແລ້ວ? ຍັງ. ຍັງບໍ່ມີບໍ? ໂອ້ ແຕ່ວ່າຄົນຄຸຍຄົນລົມນີ້ມີບໍ່? ມີ. ມີຢູ່ບໍ່? ມີ. ປັດຈຸບັນນີ້ຍັງມີຢູ່ແມ່ນບໍ່? ໂດຍ. ໂອ້ ເພິ່ນເປັນຄົນແຖວໃດຝັ່ງໃດນ້ອງລະ? ຝັ່ງໄທ. ຝັ່ງໄທບໍ? ແມ່ນ. ຈັກຄົນນ້ອງລົມຕອນນີ້? ປະມານສອງສາມຄົນ ບໍ່ຫຼາຍຫັ້ນ. ສອງສາມຄົນນະທຸກຄົນເນາະ. ຄົນໄທເບິດເລີຍບໍ່? ໂດຍ. ໂອ້ ຜູ້ບ່າວລາວເຮົານີ້ບໍ່ມີບໍ່ຊະ? ບໍ່ມີ. ມີແຕ່ຜູ້ບ່າວໄທເລີຍ? ແມ່ນ. ໃຈນີ້ກໍມັກຜູ້ບ່າວໄທຢູ່ແລ້ວເນາະ. ໂດຍ ໂອ້ ຜູ້ບ່າວໄທສອງສາມຄົນນີ້ ຄຸຍຕັ້ງແຕ່ເປີດໃຈມື້ແລກບໍ່? ແມ່ນ. ຈົນມາຮອດປັດຈຸບັນນີ້ກໍຍັງລົມຢູ່? ໂດຍ. ໂອ້ ເປັນຈັ່ງໃດ ຄຸຍກັບເພິ່ນເປັນຈັ່ງໃດ? ກະດີ. ດີແມ່ນບໍ່? ໂດຍ. ອາຍຸເພິ່ນຫຼາຍປານໃດຮູ້ບໍ່? 60 ປາຍປີ. ເບິດສາມນະບໍ? ກະມັນບໍ່ຄືກັນຫັ້ນນະອ້າຍ. ໂອ້ 60 70 ປາຍປີຂຶ້ນໄປ. ກໍສະແດງວ່າມີແຕ່ຄົນມີອາຍຸເນາະ? ໂດຍ. ຄົນມີອາຍຸສູງທີ່ເຂົ້າມາລົມນຳນ້ອງນີ້. ໂອ້ ນ້ອງເຫັນໜ້າເຫັນຕາເພິ່ນແລ້ວບໍ່? ເຫັນແລ້ວ. ເປັນຈັ່ງໃດ ຖືກໃຈຢູ່ບໍ່? ຖືກໃຈຢູ່. ຖືກໃຈຢູ່. ປ້າ ທຸກຄົນ ຖືກໃຈເບິດສາມນະບໍ? ບໍ່. ໃນສາມຄົນທີ່ນ້ອງຄຸຍຕອນນີ້ນະ ມີຄົນຖືກໃຈນ້ອງຈັກຄົນຕອນນີ້? ຄົນດຽວ. ຄົນດຽວ. ໂອ້ ທຸກຄົນເນາະ ຄົນທີ່ຖືກໃຈນະເປັນແນວໃດນ້ອງລະ? ຄືວ່າຖືກໃຈຄັກແທ້? ເພິ່ນກະດີ ເບິ່ງນ້ອງໄດ້ອີ່ຫຍັງຫັ້ນນະ ສາມາດເບິ່ງແຍງນ້ອງໄດ້ກັບປ້າ ແບບນິໄສເພິ່ນກະດີ. ແບບເວລາເປັນຫຍັງມາເພິ່ນກະຊ່ອຍເຫຼືອຫັ້ນນະ. ໂອ້ ແລ້ວກະເຫຼົ້າເບຍເພິ່ນກະບໍ່ມັກກິນ. ກໍເລີຍເຂົ້າຕາມສະເປັກນ້ອງເລີຍ. ໂດຍ. ໂອ້ ແລະຄົນທີ່ແບບຄຸຍແຕ່ວ່າບໍ່ຄ່ອຍຖືກໃຈນີ້ເປັນແນວໃດຊະ ໂທດນະ? ເພິ່ນບໍ່ຄ່ອຍແຊັດຫາອີ່ຫຍັງຫັ້ນນະ ແລ້ວກະນ້ອງກໍບໍ່ໄດ້ແຊັດຫາເພິ່ນ. ກໍຄືມັນຊິມີຄວາມແຕກຕ່າງບ່ອນນີ້ເນາະ. ໂດຍ. ໂອ້ ສ່ວນຄົນທີ່ນ້ອງບໍ່ຖືກໃຈໜຶ່ງນີ້ ເພິ່ນແຊັດຫານ້ອງທຸກມື້ທຸກມື້ບໍ່? ແມ່ນ. ໂອ້ ນີ້ແຫຼະທຸກຄົນເນາະ ເອີ້ນວ່າເປັນການດູແລ ຫຼືວ່າໃສ່ໃຈເນາະ. ຄືນ້ອງນີ້ກໍວ່າງຄຸຍກັບເພິ່ນເນາະ. ໂດຍ. ແບບເພິ່ນໂທເພິ່ນແຊັດມານີ້ກໍນ້ອງກໍຕອບເລີຍບໍ່ ຫຼືວ່າແນວໃດ? ຕອບເລີຍ. ຕອບເລີຍແມ່ນບໍ່? ໂອ້ ເປັນໜຸ່ມໄທເນາະ ຄົນມີອາຍຸພຸ້ນນະທຸກຄົນເອີຍ. ເລື່ອງນິໄສໃຈຄໍເພິ່ນນີ້ຖືວ່າຜ່ານແລ້ວສຳລັບນ້ອງແມ່ນບໍ່? ໂດຍ. ຄິດວ່າແນວໃດຊະບັດນີ້ກັບຕົວເອງບັດນີ້? ກະຍັງບໍ່ໝັ້ນໃຈປານໃດຫັ້ນນະ ເພາະວ່າຍັງຮູ້ຈັກກັນບໍ່ໄດ້ຫຼາຍມື້ຫັ້ນນະ. ເພິ່ນເລັ່ງນ້ອງຢູ່ບໍ່? ເລັ່ງບໍ່ໃນການແບບໃຫ້ປິດໃຈປິດຫຍັງແດ່? ບໍ່ ເພິ່ນບໍ່ເຄີຍເວົ້າ. ໂອ້ ແຕ່ສຳລັບນ້ອງນີ້ມີຄວາມພ້ອມຢູ່ບໍ່ຊະ? ກະພ້ອມ. ຖ້າເພິ່ນເອີ່ຍປາກຄຳນີ້ມາເນາະ. ທຸກຄົນເນາະ ກະສະແດງວ່າເພິ່ນນີ້ກະຍັງຊິເບິ່ງນ້ອງຢູ່ເນາະ. ໂດຍ. ເພິ່ນກະເບິ່ງນ້ອງ ແລ້ວກະໃຫ້ນ້ອງນີ້ເບິ່ງເພິ່ນນຳເນາະ. ແມ່ນແຫຼະ ເຂົ້າມາແລກໆ ຮູ້ຈັກກັນແລກໆນີ້ ມັນກະຊິແບບວ່າ ອີ່ຫຍັງກະໄດ້ເບິດ ໄດ້ເບິດເນາະ. ໂດຍ ທຸກຄົນເນາະ ຄືຄົນມີອາຍຸແນ່ນອນ ເພິ່ນກະຄືຊິເຄີຍສ້າງຄອບຄົວມາແລ້ວເນາະ. ແມ່ນ. ເພິ່ນຢາກມາຫານ້ອງຢູ່ບໍ່? ຢາກມາ. ນ້ອງວ່າແນວໃດ? ກະໃຫ້ເພິ່ນມາ ເພາະວ່າເພິ່ນຊິມາຢ້ຽມມາຢາມສົງການຫັ້ນນະ. ໂອ້ ສົງການນີ້ເພິ່ນຊິມາບໍ່? ໂດຍ. ໂອ້ ນ້ອງກະຍິນດີຕ້ອນຮັບເນາະ. ໂດຍ ແຕ່ມາແບບ ເພິ່ນມາຫານ້ອງໃນມື້ສົງການ ແລ້ວກະຫຼັງຈາກວິດສົງການແລ້ວ ເພິ່ນຢາກພານ້ອງມາຫຼິ້ນບ້ານເພິ່ນນີ້ໄດ້ຊະ? ກະໄປໄດ້ ແຕ່ກະຕ້ອງເອົາປ້າໄປນຳຫັ້ນນະ. ແຕ່ວ່າພາປ້າໄປນຳເນາະ. ໂດຍ. ເປັນການແບບວ່າ ຢ່າງໜ້ອຍເຮົາກໍມີຜູ້ໃຫຍ່ເຮົາໄປນຳເຮົາເນາະ ໄດ້ອຸ່ນໃຈວ່າຊັ້ນຊະນ້ອງຫຼ້າເນາະ ເພາະວ່ານ້ອງເອງກໍຍັງບໍ່ເຄີຍໄປຈັກເທື່ອແມ່ນບໍ່? ແມ່ນ. ໂດຍ ແຕ່ວ່າມື້ເພິ່ນຊິມາ ເພິ່ນຊິມາກັບໃຜນະ? ມາຄົນດຽວພຸ້ນບໍ່? ນ້ອງກະຍັງບໍ່ຮູ້ຫັ້ນນະ. ໂດຍ ຮູ້ແຕ່ວ່າເພິ່ນຢາກມາສົງການນີ້ແມ່ນບໍ່? ໂດຍ. ໂອ້ ເອົາ ຖາມຕົງໆເນາະ ນ້ອງມີໃຈໃຫ້ເພິ່ນຢູ່ບໍ່? ກະມີ. ມີແມ່ນບໍ່? ໂດຍ. ອໍ ທຸກຄົນເນາະ ກໍຄືຖ້າວ່ານ້ອງມີໃຈໃຫ້ເພິ່ນ ແຕ່ວ່າເພິ່ນນີ້ຈັ່ງໃດ ເພິ່ນເຂົ້າມາລົມນ້ອງ ເພິ່ນຈີບນ້ອງນີ້ ເພິ່ນບອກຮັກນ້ອງຢູ່ບໍ່? ກະບອກຮັກ. ນ້ອງຕອບກັບຢູ່ບໍ່? ຕອບ. ໂອ້ ໂດຍ ເອົາງ່າຍໆ ຄືຄັນຊິເວົ້າພາບລວມແລ້ວ ຕອນນີ້ກໍຄືຖືກຊ່ວງໃນການເບິ່ງໃຈກັນເນາະ. ໂດຍ. ໂອ້ ໂດຍ ທຸກຄົນເນາະ ມາມື້ນີ້ ສຳລັບສາວລາວທີ່ອອກມາເປີດໃຈ ທຸກຄົນເນາະ ກໍຖືວ່າກຳລັງຈະມີຂ່າວດີ ເວົ້າງ່າຍໆກັນເນາະ ກໍຄືເປັນຂ່າວດີເບື້ອງຕົ້ນເນາະນ້ອງຫຼ້າເນາະ. ແມ່ນ. ເປີດໃຈມາກໍຍັງບໍ່ທັນດົນ ແຕ່ກໍໄດ້ຄຸຍກັນ ກໍມີຄວາມເຂົ້າໃຈກັນເນາະ ເຖິງຂັ້ນບອກຮັກບອກຫຍັງກັນແລ້ວທຸກຄົນເອີຍ ຖືວ່າຫວານແນ່ນອນຄູ່ນີ້. ຄືນ້ອງວ່າເພິ່ນມີອາຍຸຫຼາຍຈັ່ງຊີ້ນະ ຖ້າເກີດວ່າລົມໄປລົມມາແລ້ວເພິ່ນຢາກມາໝັ້ນມາຂໍນ້ອງ ນ້ອງຊິເອົາເພິ່ນໄດ້ອີ່ຫຼີບໍ່? ເອົາໄດ້. ເອົາໄດ້ແມ່ນບໍ່? ໂດຍ. ໝັ້ນໃຈເນາະ? ໝັ້ນໃຈ. ມາເຫັນຕົວຈິງກັນແລ້ວຄືນຄຳບໍ່ໄດ້ເດ້. ເພິ່ນແຄ່ວ່າເພິ່ນຢາກມາສູ່ຂໍນ້ອງຢູ່ບໍ່? ຢາກມາ. ນ້ອງພ້ອມຢູ່ບໍ່ ຖ້າເພິ່ນມາຂໍນະ? ພ້ອມ. ແລ້ວປ້ານ້ອງຮູ້ຢູ່ບໍ່? ຮູ້ ເພາະວ່າເພິ່ນກະໄດ້ເວົ້າກັບປ້ານ້ອງແລ້ວຫັ້ນນະ. ໂອ້ ໂດຍ ຄືເພິ່ນບໍ່ໄດ້ຄຸຍແຕ່ກັບນ້ອງເນາະ? ໂດຍ. ເພິ່ນຄຸຍທັງຜູ້ໃຫຍ່ນ້ອງ ຫຼືວ່າປ້ານ້ອງຮຽບຮ້ອຍແລ້ວເນາະ? ແມ່ນ. ໂອ້ ປ້າເພິ່ນໂອເຄນຳຢູ່ບໍ່? ໂອເຄ. ເຫັນດີເນາະ? ໂດຍ. ຢ້ານວ່າ ເອີຍ ຄືລົມຄົນອາຍຸຫຼາຍແທ້ ຢ່າມາບອກຫຼານສາວຈັ່ງຊີ້ນະ. ໂອ້ ກະດີນະນ້ອງຫຼ້າເນາະ ທີ່ປ້າເພິ່ນເຫັນດີນຳເຮົາເນາະ. ໂດຍ ທຸກຄົນເນາະ ຖ້າວ່າເພິ່ນຊິມາຂໍນີ້ຄືພ້ອມເນາະ? ໂດຍ. ຄືໃນການສ້າງຄອບຄົວນ້ອງຕ້ອງເອົາເພິ່ນມາຢູ່ນຳບໍ່ ຫຼືວ່ານ້ອງໄປຢູ່ນຳເພິ່ນກໍໄດ້ນີ້? ໄປຢູ່ນຳເພິ່ນກໍໄດ້. ອໍ ແຕ່ວ່າເລື່ອງນີ້ນ້ອງໄດ້ຖາມເພິ່ນຢູ່ບໍ່? ກະໄດ້ຖາມ. ເພິ່ນວ່າຊິເອົານ້ອງໄປຢູ່ນຳບໍ່ ຫຼືເພິ່ນຊິມາຢູ່ພີ້? ເພິ່ນຊິເອົານ້ອງໄປຢູ່ນຳຫັ້ນນະ. ໂອ້ ກໍຄືນ້ອງກໍໄປໄດ້ຢູ່ເນາະ? ໂດຍ. ຂໍອະນຸຍາດຖາມດູວ່າເພິ່ນເຮັດວຽກເຮັດງານຫຍັງຢູ່ຝັ່ງໄທພຸ້ນນະ? ເພິ່ນມີແຕ່ເຮັດວຽກແບບໃນຄອມໃນບ້ານຫັ້ນນະ ເພາະວ່າເພິ່ນກໍອອກກິນບຳນານແລ້ວຫັ້ນນະ ເພິ່ນແກ່ແລ້ວຫັ້ນນະ. ໂດຍ ແຕ່ວ່າເລື່ອງໜ້າທີ່ວຽກງານຂອງເພິ່ນນີ້ ນ້ອງກໍ ໂອ້ ຖືວ່າໂອເຄແມ່ນບໍ່? ໂດຍ. ກໍຄືໃນການຄຸຍກັນນີ້ ນ້ອງກໍໄດ້ຖາມລາຍລະອຽດອ້າຍເພິ່ນຫຼາຍຢ່າງແລ້ວແມ່ນບໍ່? ບໍ່ວ່າຊິເປັນເລື່ອງງານ ເລື່ອງເງິນຄ່າໃຊ້ຈ່າຍ ແບບລາຍໄດ້ຮັບ ນ້ອງຖາມໝົດແລ້ວແມ່ນບໍ່? ໂດຍ ທຸກຄົນເນາະ ກໍຖືວ່າຕ່າງຝ່າຍເນາະ ບໍ່ວ່າຊິເປັນຝ່າຍຍິງ ຫຼືວ່າຝ່າຍຊາຍ ຕອນນີ້ກໍຄືວ່າຕ່າງຄົນຕ່າງຮັບກັນໄດ້ເນາະ. ໂດຍ. ຄືອ້າຍເພິ່ນກໍຮັບນ້ອງໄດ້ ຄືນ້ອງກໍຮັບອ້າຍເພິ່ນໄດ້ເນາະ. ອໍ ໂດຍ ທຸກຄົນເນາະ ເພິ່ນໄດ້ຖາມຢູ່ບໍ່ ຖາມແບບວ່າ ຖ້າວ່າອ້າຍໄປຂໍນ້ອງ ນ້ອງຊິຮ້ອງຄ່າສິນສອດແພງບໍ່ ຈັ່ງຊີ້ນະ? ເພິ່ນຖາມນ້ອງຢູ່ບໍ່? ໄດ້ຖາມ ແຕ່ນ້ອງໃຫ້ເວົ້ານຳປ້າ ເພາະວ່ານ້ອງກໍບໍ່ຮູ້ຈັກແນວຊິຕອບຫັ້ນນະ ເພາະວ່າປ້າເປັນຄົນລ້ຽງແຕ່ນ້ອຍຈົນໃຫຍ່. ໂອ້ ໂດຍໆ ປ້າເພິ່ນໄດ້ບອກໄປແລ້ວບໍ່? ໄດ້ບອກ. ປ້າເພິ່ນຮ້ອງຫຼາຍປານໃດ? ນ້ອງກໍບໍ່ຮູ້ ເພາະວ່ານ້ອງບໍ່ໄດ້ຢູ່ຟັງນຳເພິ່ນຫັ້ນນະ. ໂອ້ ເອົາ ອ້າຍເພິ່ນກໍບໍ່ໄດ້ເລົ່າສູ່ນ້ອງຟັງບໍ່? ບໍ່. ຄືຫຼັງຈາກຮູ້ຄ່າສິນສອດນ້ອງແລ້ວແມ່ນບໍ່? ເພິ່ນກໍຍັງຫວານຄືເກົ່າບໍ່ ຄຸຍກັບນ້ອງ? ແມ່ນ. ໂອ້ ກໍສະແດງວ່າເພິ່ນນີ້ຮັບໄດ້ເນາະ. ຄືນ້ອງນີ້ບໍ່ຮູ້ເລີຍວ່າເທົ່າໃດແມ່ນບໍ່? ຄືຍົກໃຫ້ປ້າເພິ່ນເນາະ ເພື່ອວ່າປ້າເພິ່ນນີ້ເປັນຜູ້ລ້ຽງເຮົາມາເນາະ ງ່າຍໆກໍສ່ຳແມ່ເຮົາ ງ່າຍໆກໍເນາະ. ໂອ້ ກໍງ່າຍໆຄືແບບວ່າຖ້າເພິ່ນຮູ້ແລ້ວເພິ່ນຍັງຄຸຍກັບເຮົາ ຍັງຫວານຄືເກົ່າ ກໍຖືວ່າເພິ່ນຮັບເຮົາໄດ້ເນາະ. ໂອ້ ໂດຍໆ ທຸກຄົນເນາະ ກໍຄືຊິມີຂ່າວດີໄວຢູ່ດອກຊັ້ນນະ ເລື່ອງແບບວ່າຮູ້ຄ່າສິນສອດແລ້ວ ເພິ່ນກໍຍັງຮັກຍັງແພງວ່າຊັ້ນຊະເນາະ ຍັງຮັບໄດ້ວ່າງ່າຍກໍເນາະ. ໂດຍ. ໂດຍ ໂດຍ ຈັ່ງໃດສົງການໃກ້ຊິມາຮອດແລ້ວ ວາງແຜນຊິໄປທ່ຽວໃສບັດນີ້? ຢູ່ແຖວມຸກດາຫານ. ມຸກດາຫານ. ເພິ່ນຊິເອົາໄປທ່ຽວຢູ່ພຸ້ນຫັ້ນນະ. ໂອ້ ຢາກໄປບໍ່? ຖາມຈາກໃຈຈິງເລີຍ. ຢາກໄປ. ຢາກໄປແມ່ນບໍ່? ນ້ອງເຄີຍໄປທ່ຽວມຸກດາຫານຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ຖ້າວ່າໄປນີ້ກໍຄືຊິເປັນຄັ້ງແລກເນາະ. ໂດຍ. ໂດຍໆ ໃນການໄປທ່ຽວມຸກດາຫານນີ້ ມີບໍ່ຈຸດທີ່ນ້ອງຢາກໄປ ຢາກໄປນະ ແບບຄິດຢາກໄປນີ້ນະ? ຢູ່ວັດພູມະໂນລົມ. ໂອ້ ເຮັດໃດນ້ອງຈະຮູ້ວ່າມີວັດພູອັນນີ້? ເພິ່ນເຄີຍເວົ້າໃຫ້ຟັງຫັ້ນນະອ້າຍ. ໂອ້ ເພິ່ນເຄີຍເວົ້າໃຫ້ຟັງແລ້ວ ຄິດຕາມພາບແລ້ວຢາກໄປໄດ໋ບັດນີ້ເນາະ. ໂດຍ ແລ້ວເພິ່ນກໍສົ່ງຮູບມາໃຫ້ເບິ່ງຫຍັງຫັ້ນນະ. ເປັນໃດ ງາມບໍ່? ງາມ. ມີບ່ອນແບບຈັ່ງໃດທ່ອງທ່ຽວຫຼາຍນະຢູ່ນີ້ເນາະ. ໂດຍ. ເພິ່ນເປັນຄົນໄທຢູ່ແຖວກຸງເທບບໍ່ ຫຼືຢູ່ແຖວອີສານເຮົານີ້? ເພິ່ນຢູ່ຈັງຫວັດກາລະສິນ. ຢູ່ກາລະສິນ. ໂດຍ. ທຸກຄົນເນາະ ບອກຈັງຫວັດມານີ້ຄືຊິຊັດເຈນແລ້ວເນາະວ່າເປັນໜຸ່ມຄົນໃດ. ທາງອ້າຍເພິ່ນຟັງເຫັນຄລິບນີ້ ອ້າຍເພິ່ນຄືຊິດີໃຈເນາະ ທີ່ນ້ອງແບບພ້ອມທີ່ຈະເປີດເຜີຍວ່າງ່າຍກັນເນາະ. ແຕ່ພຽງແຕ່ວ່າຍັງບໍ່ທັນເອີ່ຍຊື່ ແລ້ວກະຍັງບໍ່ທັນແບບວ່າໃຫ້ເຫັນໜ້າເຫັນຕາເນາະ. ລໍໃຫ້ມັນຊັດເຈນກວ່ານີ້ບໍ່ເນາະ? ໂດຍ. ໂດຍໆ ຖ້າຫາກວ່າອ້າຍເພິ່ນວ່າ ນ້ອງລະ ຖ້າວ່ານ້ອງຮັກອ້າຍແທ້ ອ້າຍຮັກນ້ອງແທ້ ນ້ອງນີ້ປິດຄິດປິດໃຈກັບອ້າຍຊະ ຈັ່ງຊີ້ຫັ້ນນະ ນ້ອງພ້ອມຢູ່ບໍ່? ພ້ອມ. ພ້ອມແມ່ນບໍ່? ໂດຍ. ແລ້ວຄືໃນມື້ນີ້ນ້ອງອອກມາຖ່າຍຄລິບ ແລ້ວມີຊາຍໜຸ່ມໂສດໜ້າໃໝ່ຈັ່ງຊີ້ນະ ເຫັນນ້ອງແລ້ວຢາກຈີບນ້ອງນີ້ ນ້ອງຊິເປີດໂອກາດໃຫ້ອີກບໍ່? ເປີດ. ເປີດຄືເກົ່າແມ່ນບໍ່? ໂດຍ. ເພາະວ່າຈັ່ງໃດຍັງບໍ່ທັນປິດໃຈເນາະ? ໂດຍ. ໂດຍ ທຸກຄົນເນາະ ກໍຖືວ່າຍັງເປີດໂອກາດໃຫ້ໜຸ່ມໆຢູ່ ແຕ່ຖ້າມື້ໃດປິດໃຈໄປກໍຈັ່ງຄ່ອຍຍຸຕິເນາະ. ໂດຍ ທຸກຄົນເນາະ ຄືວາງແຜນຈະໄປທ່ຽວສົງການຄືມຸກດາຫານ. ຖ້າອ້າຍເພິ່ນໃຫ້ນ້ອງພາທ່ຽວແຖວລາວນີ້ ມີບໍ່ ບ່ອນຊິພາເພິ່ນໄປ? ກະຢູ່ແຖວສະຫວັນອີ່ຫຍັງນີ້ນະ. ຄືຊິເປັນແຖວນີ້ເນາະ ໄປນັ່ງກິນເຂົ້າກິນນ້ຳລິມຂອງເນາະ. ໂດຍ. ໂດຍ ທຸກມື້ນີ້ຊະ ນ້ອງໄດ້ໄປວຽກໄປງານບໍ່ທຸກມື້ນີ້? ບໍ່ໄດ້ໄປ ເບິ່ງແຕ່ປ້າ. ໂອ້ ລືມເນາະວ່ານ້ອງນີ້ຫ່າງປ້າບໍ່ໄດ້ທຸກຄົນ ເພາະວ່າຕ້ອງຢູ່ກັບປ້າເນາະ ເພາະວ່າປ້າເພິ່ນກໍມີໂລກຕິດປະຈຳໂຕແມ່ນບໍ່ລະນະ? ແມ່ນ. ຄືເປັນຫຍັງເກາະ ລືມແລ້ວ. ເພິ່ນບໍ່ເຫັນຫຸງ ແລ້ວກໍມັກເຈັບຫົວນີ້ນະ ວິນຫົວ. ນີ້ແຫຼະທຸກຄົນເນາະ ຄືນ້ອງເພິ່ນກໍບໍ່ໄດ້ເຮັດງານ ຍ້ອນວ່າຕ້ອງດູແລປ້າທຸກຄົນເນາະ. ກໍຄືແຕ່ລະມື້ກໍຢູ່ແຕ່ນຳເຮືອນນີ້ບໍ່? ໂດຍ. ໄດ້ໄປຫຼິ້ນເຮືອນໝູ່ເຮືອນຫຍັງຢູ່ບໍ່? ບໍ່ໄດ້ໄປ ມີແຕ່ໝູ່ມາຫຼິ້ນນຳ. ໝູ່ກໍຄືຊິເຂົ້າໃຈເນາະ ວ່ານ້ອງນີ້ຕ້ອງເບິ່ງປ້າ ຄັນວ່າໄປກໍໄປຢູ່ດົນບໍ່ໄດ້ເນາະ. ໂດຍ. ໄປແບບແປັບໜຶ່ງ 10 ນາທີ 20 ນາທີໄດ້ຢູ່ດອກເນາະ. ໂດຍ ທຸກຄົນ ຄືໃນທີ່ແບບແມ່ປ້າເພິ່ນເປັນປັດຈຸບັນນີ້ກໍອ້າຍເພິ່ນກໍຮູ້ແລ້ວແມ່ນບໍ່? ຮູ້. ທຸກຄົນເນາະ ຫຼາຍໆຄົນກໍຄືຊິຢາກຮູ້ແບບຊີ້ແຫຼະທຸກຄົນເນາະ ຢາກເຫັນສາວລາວແບບວ່າມີຄວາມຈິງໃຈຕໍ່ໜຸ່ມທີ່ເຂົ້າມາຈີບສ່ຳໃດທຸກຄົນເນາະ. ຄືນ້ອງເພິ່ນກໍມີຄວາມຈິງໃຈ ກໍພ້ອມທີ່ຈະບອກ ແລ້ວກໍພ້ອມທີ່ຈະເປີດເຜີຍເນາະ. ຄືຕອນນີ້ຄືເປີດເຜີຍແຄ່ຊື່ເນາະ ຈັງຫວັດຂອງນ້ອງ ຫຼືວ່າແນວໃດເນາະ ປະມານນີ້ບໍ່? ໂດຍ. ແຕ່ຍັງບໍ່ທັນ ເອີ່ຍຊື່ທຸກຄົນເນາະ ເພິ່ນວ່າລໍໃຫ້ຊັດເຈນກວ່ານີ້ກ່ອນ ອ້າຍເພິ່ນພ້ອມທີ່ຈະເປີດເຜີຍເນາະ. ນ້ອງກໍຊິພ້ອມນຳອ້າຍເພິ່ນຢູ່ບໍ່? ພ້ອມ. ພ້ອມເນາະ. ຄືຕອນນີ້ນ້ອງນີ້ລໍຖ້າແຕ່ຄຳສັ່ງຈາກອ້າຍເພິ່ນບໍ່ ຫຼືວ່າແນວໃດ? ກະແມ່ນ. ໃນຄວາມສ່ວນຕົວນ້ອງນີ້ມີຄວາມພ້ອມຕະຫຼອດບໍ່? ກະບໍ່ພ້ອມຕະຫຼອດຫັ້ນນະ ເປັນແນວໃດ? ເພາະວ່ານ້ອງກະຍັງບໍ່ໝັ້ນໃຈປານໃດ. ຍັງບໍ່ໝັ້ນໃຈປານໃດແມ່ນບໍ່? ຖ້າເຫດແບບວ່າເຖິງຂັ້ນວ່ານ້ອງຊິໝັ້ນໃຈໃນຕົວອ້າຍເພິ່ນ 100% ແບບໃດນັ້ນລະ ຕ້ອງເຖິງຂັ້ນໃດ? ແບບວ່າຄຸຍນຳນ້ອງຕະຫຼອດ ແບບບໍ່ຫາຍໄປຄືຄົນອື່ນຫັ້ນນະ ແລ້ວກະແບບເອົາໃຈໃສ່ເບິ່ງແຍງໄດ້ຕະຫຼອດອີ່ຫຍັງຫັ້ນນະ ແລ້ວກະເຂົ້າໃຈໃນໂຕທີ່ນ້ອງເປັນອີ່ຫຍັງຫັ້ນນະ. ອາລົມນ້ອງເປັນຄົນແນວໃດ? ອາລົມນ້ອງ ເປັນຄົນໃຈຮ້ອນ. ຄົນໃຈຮ້ອນ. ຖ້າແບບວ່າຢາກຮ້າຍມານີ້ ເວລານ້ອງຢາກຮ້າຍນີ້ເປັນແນວໃດ? ອາລົມນ້ອງຄືເວົ້າຕໍ່ໜ້າບໍ່ ຫຼືວ່າງຽບ? ງຽບ. ງຽບແມ່ນບໍ່? ໃຫ້ເພິ່ນຄິດທົບທວນເອົາວ່ານ້ອງຄຽດຫຍັງ ຮ້າຍຫຍັງແນວນີ້ແມ່ນບໍ່? ບໍ່ບອກຕົງໆແມ່ນບໍ່? ບາງເທື່ອກະບອກ ແຕ່ວ່ານ້ອງກໍຕ້ອງແບບຄວບຄຸມສະຕິອາລົມກ່ອນຫັ້ນນະ. ໂດຍ ຕ້ອງໃຫ້ຕົວເອງແບບໃຈເຢັນລົງກ່ອນແມ່ນບໍ່? ຄຽດງ່າຍບໍ່? ບໍ່. ບໍ່ຄຽດງ່າຍແມ່ນບໍ່? ເວລາອັນເທື່ອທີ່ເຊົາຄຽດດົນບໍ່ຊະ? ບໍ່ດົນ. ບໍ່ດົນເນາະ ຕາມເລື່ອງຕາມລາວເນາະ ຫຼືວ່າຕາມສະຖານະການເບິ່ງນີ້ເນາະ. ທຸກຄົນເນາະ ກໍຖືວ່າມາມື້ນີ້ຊິມາອັບເດດໃຫ້ທຸກຄົນເດີ ພີ່ນ້ອງເປີດໃຈມາກະປະມານອາທິດເນາະ ເພິ່ນກໍມີຄົນລົມແລ້ວ ຕອນນີ້ຄືຢູ່ສອງສາມຄົນ ແຕ່ວ່າຄົນທີ່ຄຸຍກັບເພິ່ນແບບທຸກໆມື້ເນາະ ຄຸຍທຸກໆມື້ ແລ້ວມີຄວາມໃສ່ໃຈ ມີຄວາມດູແລແມ່ນບໍ່? ແມ່ນ. ມີຢູ່ຄົນໜຶ່ງ ຕອນນີ້ກະກຳລັງລໍເບິ່ງວ່າເພິ່ນຊິເປັນແບບນີ້ ມື້ນີ້ຊິຮອດຕະຫຼອດໄປບໍ່ ທຸກຄົນເນາະ. ຖ້າວ່າເພິ່ນເປັນແບບນີ້ຕະຫຼອດໄປ ນ້ອງສະໝູນີ້ກໍພ້ອມທີ່ຈະສະຫຼະໂສດກັບອ້າຍເພິ່ນເລີຍແມ່ນບໍ່? ແມ່ນ. ທຸກຄົນນະ ມາລຸ້ນນຳກັນທຸກຄົນເນາະ ວ່າຈະເປັນແນວໃດ ລະຫວ່າງຄວາມຮັກຊາວລາວກັບໜຸ່ມຝັ່ງໄທທຸກຄົນເນາະ. ແຕ່ສຳລັບໜຸ່ມໂສດຄົນໃໝ່ທີ່ຈະເຂົ້າມາລົມນ້ອງຕອນນີ້ກໍຖືວ່າຍັງທັນຢູ່ ແຕ່ກໍຕ້ອງເຮັດໃຫ້ດີກວ່າຄົນທີ່ເຂົ້າມາກ່ອນເນາະ ຈັ່ງຊິເອົາຊະນະໃຈນ້ອງເພິ່ນໄດ້ທຸກຄົນເນາະ. ກໍຄືຊິບໍ່ມີຫຍັງຫຼາຍທຸກຄົນ ມື້ນີ້ກໍເອົາສ່ຳນີ້ກ່ອນເນາະ ລໍແບບວ່າມື້ເພິ່ນພ້ອມ ປິດອົກປິດໃຈກັບໜຸ່ມຝັ່ງໄທ ພ້ອມອອກສື່ອອກສຽງ ເຮົາກໍຊິໄດ້ມາຖ່າຍທຳໃຫ້ FC ຫຼືວ່າໜຸ່ມໂສດຫຼາຍໆຄົນຮັບຮູ້ນຳກັນເນາະ. ມື້ນີ້ກໍຂໍສ່ຳນີ້ກ່ອນ ໄວ້ພົບກັນໃນມື້ໜ້າເນາະ. ໂດຍ ສະບາຍດີ. ສະບາຍດີ.